ຊຸດອົບຮົມຫັດແອບປະສານສຽງແຕກຂອງກອງຮ້ອຍກອງຫຼອນ ກອງຮ້ອຍທີ 2 ກຸ່ມບ້ານນາຝັ່ງ ເມືອງໂຂງ ແຂວງຈຳປາສັກ ໄດ້ສຳເລັດລົງດ້ວຍໝາກຜົນອັນຈົບງາມ ພາຍຫຼັງທີ່ໄດ້ດຳເນີນການອົບຮົມຫັດແອບພາກທິດສະດີ ແລະ ພາກປະຕິບັດຕົວຈິງຢູ່ພາກສະໜາມມາເປັນເວລາ 9 ວັນ ຄືນັບຕັ້ງແຕ່ວັນທີ 6 ເຖິງວັນທີ 13 ມິຖຸນາ 2019 ເຊິ່ງຈັດຂຶ້ນຢູ່ທີ່ໂຮງຮຽນບ້ານແກ້ງ ເມືອງໂຂງ ແຂວງຈຳປາສັກ ໂດຍການເປັນປະທານຂອງທ່ານ ສະໜັ່ນ ສີພາພົມມະຈັນ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງ, ເຈົ້າເມືອງເມືອງໂຂງ, ມີພະແນກການທີ່ກ່ຽວຂ້ອງຈາກກອງບັນຊາການທະຫານແຂວງ, ຫົວໜ້າກອງບັນຊາການທະຫານເມືອງໂຂງ, ມີພະນັກງານຄູອາຈານ, ບັນດາກຸ່ມບ້ານ, ນາຍບ້ານ, ແຂກຖືກເຊີນ, ພ້ອມດ້ວຍອ້າຍນ້ອງກຳລັງກອງຫຼອນກຸ່ມບ້ານນາຝັ່ງເຂົ້າຮ່ວມ. ຊຸດອົບຮົມດັ່ງກ່າວແມ່ນອີງຕາມຄຳສັ່ງແນະນຳຂອງກົມໃຫຍ່ເສນາທິການກອງທັບ ສະບັບເລກທີ 1777 ກສນ ລົງວັນທີ 22 ເດືອນມີນາ ປີ 2017 ວ່າດ້ວຍວຽກງານປັບປຸງກຳລັງກອງຫຼອນກອງຮ້ອຍທີ 2 ກຸ່ມບ້ານນາຝັ່ງ ກຽມເຮັດສຳເລັດໜ້າທີ່ປົກປັກຮັກສາເຂດນ້ຳແດນດິນ ກໍຄືທິດຊີ້ນຳຂອງກົມທະຫານທ້ອງຖິ່ນ ໃຫ້ກອງບັນຊາການທະຫານແຂວງຈຳປາສັກຈັດຕັ້ງອົບຮົມຫັດແອບສິລະປະຍຸດຍຸດທະວິທີ ແລະ ປັບປຸງກຳລັງກອງຫຼອນກຸ່ມບ້ານນາຝັ່ງ. ສະຫາຍຮ້ອຍເອກ ໜູສະຫວັນ ນະພູມີ ຫົວໜ້າຂະແໜງການທະຫານທ້ອງຖິ່ນ ກອງບັນຊາການທະຫານເມືອງໂຂງ ໄດ້ຜ່ານບົດສະຫຼຸບຜ່ານການຈັດຕັ້ງອົບຮົມຫັດແອບ ເຊິ່ງມີກຳລັງກອງຫຼອນກຸ່ມບ້ານນາຝັ່ງເຂົ້າຮ່ວມອົບຮົມຫັດແອບ 95 ສະຫາຍ ແລະ ສາມາດຕີລາຄາຜົນໄດ້ຮັບ ຄື ການຂຸດຂຸມຄອງສູ້ຮົບບຸກຄົນແມ່ນໄດ້ຮັບຜົນ 85 ສ່ວນຮ້ອຍ, ພາກຍິງລູກປືນແທ້ 85 ສ່ວນຮ້ອຍ, ພາກເຈັດຈັງຫວະພື້ນຖານບຸກຄົນອາໄສພູມິປະເທດແມ່ນ 83 ສ່ວນຮ້ອຍ ແລະ ພາກໝວດໝູ່ດັກສະກັດຕີສັດຕູແມ່ນໄດ້ 95 ສ່ວນຮ້ອຍ. ໃນນັ້ນໄດ້ມີບຸກຄົນດີເດັ່ນໄດ້ຮັບໃບຍ້ອງຍໍຂັ້ນເມືອງມີ 18 ສະຫາຍ, ເຊິ່ງແມ່ນທ່ານ ສະໜັ່ນ ສີພາພົມມະຈັນ ເຈົ້າເມືອງເມືອງໂຂງ ໄດ້ໃຫ້ກຽດຂຶ້ນມອບຢ່າງສົມກຽດ. ໃນພິທີໄດ້ຮັບຟັງການໂອ້ລົມຈາກທ່ານ ສະໜັ່ນ ສີພາພົມມະຈັນ ເຊິ່ງທ່ານກໍໄດ້ກ່າວຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບຊຸດອົບຮົມທຸກພາກສ່ວນ ພ້ອມດ້ວຍອ້າຍນ້ອງກອງຫຼອນທຸກສະຫາຍ ທີ່ໄດ້ພ້ອມກັນຕັດສິນໃຈສູ້ຊົນຜ່ານຜ່າຄວາມຫຍຸ້ງຍາກທຸກປະການ, ສຸມທຸກສະຕິປັນຍາເຫື່ອແຮງຂອງຕົນເຂົ້າໃນພາລະກິດລວມ ແລະ ເຮັດສຳເລັດໜ້າທີ່ຕາມການແຕ່ງຕັ້ງມອບໝາຍ, ພ້ອມທັງເນັ້ນໜັກໃຫ້ອ້າຍນ້ອງກຳລັງກອງຫຼອນທີ່ໄດ້ຮັບການອົບຮົມຫັດແອບໃນຄັ້ງນີ້ ຈົ່ງພ້ອມກັນນຳເອົາຜົນສຳເລັດ ແລະ ທິດສະດີໃນບົດຮຽນຕົວຈິງ ໄປຈັດຕັ້ງປະຕິບັດຢູ່ບັນດາກົມກອງຮາກຖານກຸ່ມບ້ານຂອງຕົນ ໃຫ້ໄດ້ຮັບໝາກຜົນສູງສຸດ, ເຮັດໃຫ້ຂອບເຂດບ້ານທີ່ຕົນຮັບຜິດຊອບມີຄວາມສະຫງົບປອດໄພໂດຍພື້ນຖານ, ປະກອບສ່ວນເຮັດວຽກງານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນບ້ານ ຕາມແນວທາງຂອງພັກໃນໄລຍະໃໝ່ໃຫ້ມີຄຸນນະພາບສູງ.